ຕອນນີ້ກໍຍັງຢູ່ໃນວັງວຽງຄືເກົ່າເນາະພີ່ນ້ອງເນາະ. ບັດນີ້ຊິພາມາເບິ່ງບັກບານໃຫຍ່ ໂອ້ຍ ບໍ່ແມ່ນ ບັກບະລູນໃຫຍ່ ບັກປູເປົາໃຫຍ່ພີ່ນ້ອງ ຢູ່ວັງວຽງເດີ. ໄປເບິ່ງຈຸດບ່ອນເພິ່ນຂຶ້ນບັກບະລູນນຳກັນເນາະ. ອັນນີ້ກໍຄືວ່າພາບງາມໆ ຍາມມື້ເຊົ້າ ຕາເວັນກຳລັງຂຶ້ນ. ມາເບິ່ງຕາເວັນກຳລັງມົນຜາຢູ່ວັງວຽງພີ່ນ້ອງ ງາມໆ ບັນຍາກາດກໍຄືວ່າດີຫຼາຍເນາະ ຍາມມື້ເຊົ້າ. ອັນນີ້ແມ່ນເດືອນ 5 ເດີ ເດືອນ 5 ວັນທີ 27 ຕອນເຊົ້າເນາະ ທີ່ວ່າຖ່າຍວິດີໂອຢູ່ນີ້. ອາກາດກໍຄືວ່າດີຫຼາຍເນາະ ຂະໜາດເດືອນ 5 ເດີ ຈະບໍ່ໄດ້ຮ້ອນຫຼາຍເດີ. ນີ້ເນາະ ພາບງາມໆ ມານຳກັນນີ້ກໍຊິແມ່ນແຟມິລີຢູ່ລາວເນາະ ກໍຊິມີແມ່ ນ້ອງເຂີຍ ຫຼານ ແລ້ວກະນ້ອງສາວ ມາຖ່າຍພາບ ເກັບພາບງາມໆໃຫ້ເບິ່ງເດີພີ່ນ້ອງເດີ. ກໍຄືວ່າໄປຫຼາຍເທື່ອແລ້ວກໍບໍ່ໄດ້ມາຈຸດໆນີ້ເນາະ ເພາະວ່າສ່ວນຫຼາຍຫັ້ນໄປແລ້ວກໍນອນຕື່ນສວຍ ຕື່ນບໍ່ທັນເນາະ. ອັນນີ້ກໍຄືວ່າຕັ້ງໃຈໄປເນາະ ເຂົາເຈົ້າກໍຕັ້ງໃຈໄປ ຊິໄປເບິ່ງອັນບະລູນ. ນີ້ກໍໄດ້ເຫັນ ແລ້ວກໍເກັບພາບງາມໆມາໃຫ້ເບິ່ງເດີ. ອັນນີ້ແມ່ນບະລູນຢູ່ລາວເດີ ຢູ່ປະເທດລາວ ສປປ ລາວໄດ໋ ບໍ່ແມ່ນຢູ່ອັນຕ່າງປະເທດ ຢູ່ສະວິດເຊີແລນບໍ ຢູ່ຊິໃດ ບໍ່ແມ່ນເດ້. ອັນນີ້ຢູ່ປະເທດລາວ ຢູ່ວັງວຽງເດີພີ່ນ້ອງເດີ. ງາມຫຼາຍເດີບະລູນນີ້ນະ. ຕອນນີ້ເພິ່ນກຳລັງຊົມ ເພິ່ນກຳລັງຊິຂຶ້ນເນາະ ເປົ່າໄຟເປົ່າລົມໃສ່ ແລ້ວກຳລັງຊິຂຶ້ນ. ອັນນີ້ແມ່ນຄອບຄົວເດີ ຄອບຄົວມານຳກັນ. ງາມຫຼາຍພີ່ນ້ອງ. ບັນຍາກາດກໍຄືວ່າງາມແຮງເນາະ ທຽບໄດ້ກັບຕ່າງປະເທດເລີຍ ກໍເພາະວ່າມັນຢູ່ໃກ້ຜາເນາະ ຜາອ້ອມ ແລ້ວກໍຊິມີທົ່ງຫຍ້າຂຽວໆ. ຕາເວັນກຳລັງຂຶ້ນຍາມມື້ເຊົ້າ ຄິດວ່າຢູ່ສະວິດເຊີແລນ ຢູ່ສະວີເດັນ ຢູ່ແຖວນັ້ນ ບໍ່ແມ່ນເດີພີ່ນ້ອງ. ອັນນີ້ຢູ່ປະເທດລາວເດີ. ແມ່ນໃຜຢາກເຫັນແລ້ວໄປເບິ່ງເດີ ຢູ່ວັງວຽງ. ແມ່ນໃຜຢາກຂີ່ບະລູນແລ້ວໄປຂີ່ເດີ. ວິວຂອງເພິ່ນນີ້ຫຼັກລ້ານເລີຍເນາະ ທຽບໄດ້ກັບຕ່າງປະເທດເລີຍ. ຂຶ້ນໄປຊິມີວິວງາມໆ ຊິເຫັນພູ ເຫັນຜາ ເຫັນວິວຂອງເມືອງ ເຊິ່ງກໍຄືວ່າສຸດຍອດວັງວຽງເລີຍພີ່ນ້ອງ. ນອກຈາກນີ້ແລ້ວກໍຍັງມີບ່ອນທ່ຽວຫຼາຍບ່ອນຫຼາຍຈຸດເນາະ ກໍຊິມີຖ້ຳກໍມີໄດ໋ ຜູ້ໃດມັກໄປທ່ຽວຖ້ຳກໍມີ ຜູ້ໃດຢາກມັກໄປລອຍນ້ຳກໍມີ. ໂອ້ ມີຫຼາຍບ່ອນເນາະ ວັງວຽງມີບ່ອນທ່ຽວຫຼາຍຢ່າງ. ຄັນຜູ້ໃດຊິໄປທ່ຽວປະເທດລາວ ແນະນຳເດີ ວັງວຽງນີ້ກະສຸດຍອດເລີຍແດ່ເນາະ. ກະຊິມີຫຼາຍພາກຫຼາຍແຂວງຢູ່ ມີບ່ອນງາມໆ ແຕ່ວ່າວັງວຽງນີ້ກະບໍ່ນ້ອຍໜ້າເນາະ. ອວຍໜ້າມາແດ່ ເຮັດດີໆແມ່ ເຮັດດີໆແມ່ ແມ່ອວຍໜ້າມາແດ່. ເດ້ ເຫັນບໍ່ນີ້ ເຈົ້າມາຫຍັງ ວັງສະຫວັນ ມາ ຕາດວັງສະຫວັນ ມາທ່ຽວວັງສະຫວັນ. ມື້ກີ້ນີ້ໄປມາແລ້ວແມ່ນວັງມໍລະດົກ. ໂອ້ຍ ເຈົ້າລົງເຟສບຸກກໍຄືວ່າ ບາດນີ້ລະແມ່ນວັງສະຫວັນ. ງາມຢູ່ກໍ ມາຫຍັງກົດ ວັງຫຍັງເກາະ ວັງສະຫວັນ. ເວລາໄປຖ່າຍພາບງາມ ຄົນຫຼາຍ. ວັງສະຫວັນ ຄົນຢູ່ຝັ່ງນີ້ເດ້. ມັນກໍງາມແຫຼະ. ກໍຕິດຕໍ່ໄດ້ສອງຄົນ ຊົ່ວໂມງໜຶ່ງກໍໄດ້ ບໍ່ ນວດຂາຢ່າງດຽວເນາະ. ນວດ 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 ພີ່ຕັ້ມນວດ ນວດ ນວດເລີຍ ນວດເລີຍ. ນວດໄດ້ ຊ່ວງເຊົ້າ ຊ່ວງເຊົ້າຄືເປັນແບບຄາເฟ่. ແຕ່ວ່າມີແຕ່ຍີ່ປຸ່ນກັບອັນນັ້ນ ເຂົາຈະເປັນແທັກຊີ ບໍ່ມີຄົນ. ກິນເຂົ້າຢູ່ທີ່ ແມ່ນໆ.